ບາຍດີພີ່ນ້ອງ ໝົດສູ່ຜູ້ສູ່ຄົນເດີ. ນັ່ງຂາຍຂອງກໍງຽບເຫງົາພີ່ນ້ອງເອີຍ ແລ້ວກໍມີອໍເດີເຂົ້າມາເນາະພີ່ນ້ອງເນາະ. ເປັນຈັ່ງໃດວະກ້ອງຂ້ອຍພີ່ນ້ອງ? ມີອໍເດີເຂົ້າມາພີ່ນ້ອງເອີຍ ຂ້ອຍຊິເອົາຫຍັງອີງເດ? ຍາຍເພິ່ນຢູ່ເມືອງນອກພີ່ນ້ອງ ເພິ່ນອຸດໜູນຂ້ອຍ 400 ບາດພີ່ນ້ອງ ເອົາໄປໃຫ້ປ້າໝອນ 200 ແລ້ວກໍໄປໃຫ້ຍາຍແອກັບນາງຈ້ອຍ 200 ບາດເດີພີ່ນ້ອງເດີ. ໂອນກໍຂອບມົກຂອບໃຈ ຂອບພະຄຸນຍາຍເພິ່ນຫຼາຍໆ ກໍຂໍໃຫ້ເພິ່ນມີສຸຂະພາບຮ່າງກາຍແຂງແຮງ ມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ຍາຍເພິ່ນໂຊກໝານລ່ຳລວຍ ເຮັງໆລວຍໆ ຂອບພະຄຸນຫຼາຍໆເດີ. ໂອນກໍຊິ ເພາະວ່າໂອນປີ້ງສຸກແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ ເພາະວ່າຂອງໂອນຂາຍມື້ນີ້ມີຫຍັງ ມີຫຍັງກໍຈັດໆໆ ນີ້ແຫຼະພີ່ນ້ອງ ໃສ່ເຮັດພໍດີ ປ້າໝອນ 200 ນາງຈ້ອຍກັບແມ່ກໍ 200 ເນາະພີ່ນ້ອງເນາະ ເປັນ 400 ບາດ. ຂອບພະຄຸນເພິ່ນຫຼາຍໆເນາະ. ພໍ່ເຖົ້າວັນພີ່ນ້ອງ ຈັກເພິ່ນຊິໄປໃສ ໄປໃສພໍ່ເຖົ້າ? ໄປເຮືອນຄູຄູນພີ່ນ້ອງ ຈັດອໍເດີກ່ອນພີ່ນ້ອງເອີຍ. ຂ້ອຍກໍໄດ້ເດີກ່ອນ ເອົາໄປສົ່ງ ແລ້ວຂ້ອຍກໍຕ້ອງໃຫ້ມີຜູ້ໃດຜູ້ໜຶ່ງແຫຼະມາເຝົ້າຮ້ານໃຫ້ພີ່ນ້ອງເອີຍ ຂ້ອຍຊິໄປສົ່ງເນາະ. ເຕີມຖ່ານໄວ້ກ່ອນພີ່ນ້ອງເອີຍ ເພາະຢ້ານວ່າເອົາເດີໄປສົ່ງພັດ ເພາະໂອນຍ່າງບໍ່ຫຼາຍໆປານໃດເນາະ ຢ້ານມັນບໍ່ໄດ້ຂາຍພີ່ນ້ອງເອີຍ. ເຕີມຖ່ານກ່ອນພີ່ນ້ອງ ແກ່ເຮືອນເນາະ. ໂທມາເດີ ຄັນວ່າເຂົາຢາກສັ່ງກັບແກ້ມເດີ. ໂອເຄ ໂອເຄ ມີແລ້ວກະຢ່າ ມີຄົນມາຖາມທາງຢູ່ ມື້ເວັນນີ້ກໍໄດ້ ມີຄົນເຂົາເຈົ້າມາຖາມທາງວ່າເຮືອນລຸງພູນຢູ່ໃສວ່າ ຜູ້ຍິງດອກພີ່ນ້ອງເອີຍ ເພິ່ນກໍບອກທາງເພິ່ນໄປເນາະພີ່ນ້ອງ. ເຕີມຖ່ານໄວ້ພີ່ນ້ອງ ຈັດອໍເດີກ່ອນພີ່ນ້ອງເອີຍ. ໄດ້ແມ່ໝານແລ້ວພີ່ນ້ອງເອີຍ ຂ້ອຍກໍຍັງບໍ່ໄດ້ຂາຍຈັກບາດຈັກພັນເລີຍເນາະພີ່ນ້ອງເນາະ ກີບໜຶ່ງກໍຍັງບໍ່ທັນໄດ້. ພໍດີຍາຍເພິ່ນມາແຫກໝານໃຫ້ ກໍຂອບມຸກຂອບໃຈ ຂອບພະຄຸນເພິ່ນຫຼາຍໆ. ນີ້ແຫຼະພີ່ນ້ອງເອີຍ ໝູ່ຄູ່ເພິ່ນ ໃຜກໍພາກັນໄປຫຼິ້ນໄປກິນໝົດ ວັນແມ່ຍິງເນາະພີ່ນ້ອງເນາະ. ໂອນເຮັດຂອງອອກມາຂາຍພີ່ນ້ອງເອີຍ ບໍ່ໄດ້ໄປຫຼິ້ນໃສນຳໃຜ. ດຽວມີແຕ່ລໍຕິດຕາມເບິ່ງຄລິບທີ່ເອົາໄປສົ່ງນຳເດີພີ່ນ້ອງເດີ. ໂອນຖ່າຍຕໍ່ຕົວນັ້ນ ເພາະວ່າມັນບໍ່ມີຂາກ້ອງເນາະ ມີແຕ່ມືຈັບຢູ່. ໂອນຊິຈັດຂອງເດີພີ່ນ້ອງເດີ. ຂອງຂາຍກໍມີຮອດດອກກັບຈ້າມນີ້ແຫຼະພີ່ນ້ອງເອີຍ. ໂອນວ່າຊິຈັດໃສ່ກັນໃຫ້ມັນຄົບສອງຊຸດເນາະ ຊຸດລະ 200 ພີ່ນ້ອງເອີຍ. ໂອນຈັດ ມີຜັກ ແຈ່ວນີ້ມີແຈ່ວຊອດເນາະພີ່ນ້ອງເນາະ ມີແຈ່ວຊອດ ແຈ່ວເພຍ ແຈ່ວຂີງ ໂອນໃຫ້ໄປເລີຍເນາະພີ່ນ້ອງເນາະ. ນີ້ຂອງປ້າໝອນ ຂອງຍາຍແອເນາະພີ່ນ້ອງເນາະ. ຈັດ ອັນນີ້ກໍສາມຖົງຄືກັນ ແຈ່ວແລ້ວຮຽບຮ້ອຍ. ບັດນີ້ໂອນກໍຊິເອົາໄປສົ່ງໃຫ້ ເພາະວ່າມັນຍັງເວັນ ຕອນນັ້ນມັນຊິຄ່ຳຊິມືດ. ເບິ່ງໂອນຕໍ່ໄຟພີ່ນ້ອງ ກະຕິດແລ້ວເນາະ. ໂອນຊິໃຫ້ຜູ້ໃດຜູ້ໜຶ່ງອອກມາເຝົ້າໃຫ້ ໜ້າຈະເປັນນ້ອງບອນບໍ່ ຫຼືວ່າແມ່ຈີດ ກໍຍັງບໍ່ຮູ້ພີ່ນ້ອງ. ໂອນຊິເອົາໄປສົ່ງກ່ອນ ປະໄວ້ນີ້ ດຽວໂອນຊິເຂົ້າໄປບອກໃຫ້ຜູ້ໃດຜູ້ໜຶ່ງອອກມາເຝົ້າຮ້ານໃຫ້ເນາະພີ່ນ້ອງ ເພາະວ່າຂອງອັນຈ້າມຈີມເຮົາກໍຍັງຢູ່ເດ້ພີ່ນ້ອງ. ໂອນຊິ ພີ່ນ້ອງ ນີ້ ເຮົາຊິຍ່າງຂາຍຕໍ່ເດ້ ຢ້ານວ່າມີຄົນມາຊື້ເນາະພີ່ນ້ອງເນາະ. ນີ້ ນີ້ກໍໄປສົ່ງອໍເດີເດີຈ້າພີ່ນ້ອງ. ສະບາຍດີ ເອົາປີ ເຮືອນຍາຍນະ ຂ້ອຍກໍຍັງບໍ່ເຫັນນະ ເຮືອນຍາຍ. ຫາກໍໄດ້ຂາຍພີ່ນ້ອງ. ຂອບອົກຂອບໃຈຍາຍເພິ່ນໃຫ້ແມ່ໝານເຮົາພີ່ນ້ອງເອີຍ ຂອບພະຄຸນເພິ່ນຫຼາຍໆເນາະ. ຕອນນີ້ກຳລັງເດີນທາງໄປສົ່ງອໍເດີເດີຈ້າ ສົ່ງໃຫ້ປ້າໝອນກັບປ້າແອເນາະພີ່ນ້ອງເນາະ ສອງຄົນ. ວ່າປ້າໝອນລະໃກ້ແລ້ວນີ້ ເຮືອນແມ່ເຖົ້າໝອນນີ້. ອັນນີ້ກໍໄປ ລາວຢູ່ບໍ່ ຫຼືວ່າລາວ ໂອ້ ວັນເກີດໃຜເດ້ເນາະ. ໂອ້ ວັນເກີດໃຜເດ້ນີ້. ໂອ້ຍ ໂກໂກ້ ໂກໂກ້ ໂກໂກ້. ອ້າວ ບໍ່ມີໃຜຢູ່ເຮືອນເລີຍບໍ່ນີ້ຫາ? ອ້າວ ບໍ່ມີໃຜຢູ່ເຮືອນຈັກຄົນເລີຍ. ອ້າວ ປ້າໝອນໄປໃສ? ປ້າໝອນໄປໃສ? ເອົ້າ ບໍ່ມີລົດຈັກຄັນເລີຍໃດ໋ ມີແຕ່ເອົາໄປໃຫ້ຈ້ອຍກ່ອນ. ແລ້ປ້າຂ້ອຍມາພໍດີພີ່ນ້ອງເອີຍ ເອົາອໍເດີມາໃຫ້ ບໍ່ເຫັນເຈົ້າ ວ່າຊິ ກໍເລີຍຊິໄປຫານາງຈ້ອຍກ່ອນວ່າ ເຈົ້າມາແລ້ວກໍພໍດີເລີຍ ເອົາໃຫ້ເຈົ້າໄປ ເຂົ້າໄປໄດ້. ເອົາມາເຮີ້ຍ ເຂົ້າມາ ວ່າມາພຸ້ນແຫຼະ ມາແຕ່ເຮືອນນາງຈ້ອຍ ແລ້ວຈັ່ງຊິນັ່ງຖ້າ ຈັ່ງຊິໂທຫາວ່າ. ຫາກໍຕື່ນນອນ ກາງຄືນລະເປັນອັນທຳງານໄດ້ ໂມງທຳງານ ກາງເວັນລະເປັນອັນນະ. ຍາຍເພິ່ນນະ ອຸດໜູນເຮົາ 200 ບາດ ມາໃຫ້ເຈົ້ານີ້ຈາມ. ຂອບຄຸນຫຼາຍໆເດີ ຂອບອົກຂອບໃຈບຸນຄ້ຳບຸນຊູ ໃຫ້ໄປແລ້ວກໍໄຫຼຄືນຄືເກົ່າ ໃຫ້ມື້ເຊົ້າໄຫຼເຂົ້າມື້ແລງເດີ ຫາຍທຸກຫາຍໂສກຫາຍໂລກຫາຍໄພຫາຍພະຍາດໂລຄາ ວັນແມ່ໃຫ້ມີສຸຂະພາບແຂງແຮງ ເຮັງໆປັງໆ ຂອບໃຈຫຼາຍໆ. ສາມແສນ ໃຫ້ກິນມາໃຫ້ກິນ. ເຮົາກະບໍ່ໄດ້ໄປຫຼິ້ນໃສ ເຂົາອ້ນກັບອັນນ່າ ສາວນ້ອຍເຂົາກໍໄປຫຼິ້ນເຮືອນອັນນ່າພຸ້ນ ເຮືອນສາວລົມພຸ້ນ ເຮົາບໍ່ໄດ້ໄປ ອອກມາຂາຍຂອງເຮົາ. ຂາຍຂອງກໍບໍ່ໄດ້ຂາຍດອກ ກໍເລີຍລາວນີ້ແຫຼະອຸດໜູນເປັນຄົນແລກ. ບົນ ຂ້ອຍຄິດວ່າອອກຈາກຫານາງຫຼ້າແລ້ວ ຂ້ອຍວ່າຊິຂີ່ໄປພຸ້ນເລີຍໄດ້ມື້ກີ້ນີ້. ບໍ່? ບໍ່ຊິໄປຫຼິ້ນນຳຊຸມເຈົ້າເລີຍໄດ້ນີ້. ບໍ່? ໂອ້ຍ ບໍ່ໄດ້ດອກວ່າ ບໍ່ໄປດອກ ຄ່ຳແລ້ວວ່າ. ງົງວ່າຊະ. ຈັ່ງຊັ້ນບໍ່ເຈີກັນ. ແມ່ນ. ໄປພຸ້ນກໍຊິບໍ່ພໍ້ເຈົ້າອີກບາດ. ເຮົາກໍຊິໂທໄປສົ່ງໃຫ້ນາງຈ້ອຍ ກໍຊິມາແວະນີ້ຄືເກົ່າ. ຊິນັ່ງຖ້າຢູ່ນີ້ ຊິໂທຫາວ່າຢູ່ໃສ. ໄປຫານາງຫຼ້າ ໄປພາກັນໄປກິນອັນນ່າ ເຮັດຕຳເຂົ້າປຸ້ນກິນ ເຮັດຄລິບກັບນາງຫຼ້າ. ແລ້ວກໍມາ ບໍ່ໄປຫຍັງດອກ ໄປເຮັດຄລິບກັບເພິ່ນ. ຄິດຢາກສົ້ມຢາກຫຍັງກໍເລີຍເອົາເຂົ້າປຸ້ນໄປຕຳຫັ້ນນະ. ໄປກ່ອນເດີ ບາດນີ້ເຮົາຊິເອົານີ້ໄປສົ່ງໃຫ້ ຢ້ານທາງນັ້ນບໍ່ຢູ່ອີກ. ເອົາ ລາວມາຕັກນ້ຳຢູ່ ລາວຢູ່ເຮືອນຢູ່ດອກ. ບໍ່? ລາວມາຕັກນ້ຳຢູ່ຫວ່າງໜຶ່ງຫັ້ນ. ລາວມາຫາບເອົານ້ຳໄປໃສ່ຢູ່ ແມ່ນະ ນາງແອນະ. ລາວຢູ່ເຮືອນຢູ່ດອກ ລາວບໍ່ໄປໃສດອກ. ເອົາ ຂອບອົກຂອບໃຈ. ໂອເຄ ສຸກສັນວັນແມ່ ປ້າກໍສ່ຳແມ່ເດ້ພີ່ນ້ອງເອີຍ ຂ້ອຍກໍໄດ້ ອ້ນກໍຂໍໃຫ້ປ້າມີສຸຂະພາບຮ່າງກາຍແຂງແຮງເດີ ມີແຕ່ຄວາມສຸກຄວາມຈະເລີນ ໂຊກໝານລ່ຳລວຍ ເຮັງໆລວຍໆ ເງິນໄຫຼນອງທອງໄຫຼມາ. ຂອບພະ ໂອ້ ພະເຈົ້າໃຫ້ພອນເດີ. ເອົາ ວັນແມ່ໄດ໋ ປ້າກໍສ່ຳແມ່ພີ່ນ້ອງເອີຍ ເວລາແມ່ຈີດບໍ່ຢູ່ກະມີຫັ້ນມີນີ້ ຂ້ອຍກໍໂທມາລົມມາຄຸຍກັບປ້າພີ່ນ້ອງເອີຍ ປຶກສາຫາລື. ຫຼານກະສ່ຳລູກລະພີ່ນ້ອງເອີຍ ແພງ ອ້ນນ້ອຍກະທາງນີ້ກະໄດ້ ຮັກໝົດ ຫຼານແຕ່ລະຄົນນະ ຮັກໝົດ ວ່າຊັ້ນຊະ. ລູກຫຼານຈັກຊິເຮັດແນວໃດ ແພງໝົດ. ຂອບອົກຂອບໃຈ. ເມືອກ່ອນ ໃຫ້ຢູ່ດີມີແຮງເດີປ້າເດີ. ຂອບໃຈ ພະເຈົ້າໃຫ້ພອນວ່າ. ອັນນັ້ນສົ່ງບໍ່ນຸ່ງເນາະ. ອ້າວ ຕື່ນນອນແລ້ວກໍອອກມາຫາແມ່ ແລ້ວກໍແມ່ກໍມີອໍເດີ ອອກມາ ພາກັນອອກມາເລີຍ. ຖ່າຍຄລິບມາ ຜົວຂັບລົດໃຫ້. ເອົາໄປ ດຽວກິນນ້ຳເຢັນ. ໄປ. ໄປແຍ່ຢູ່ຈ້ອຍເອີຍ. ມີແຕ່ໜ່ວຍໃຫຍ່ເນາະ ເຮົາໄປແຍ່ມື້ວານມີແຕ່ໄຂ່ປາຍໃດ໋ ບໍ່ກິນລະມື້ວານນີ້ ຈະໄປແຍ່ຢູ່. ເຂົາລ້າງຂະໜາດ ຈາກເປັນ 200 ບາດ ເຂົາຊື້ມາໃຫ້ມຶງ ໄປຂາຍເຂົາຊື້ແຫຼະ ມຶງມາແລ້ວກໍມາໃຫ້ກູຊື້. ລົງໄປເຮືອນນີ້ແມ່ ເຂົາຊິລົງໄປຂາຍໃໝ່ໆນີ້. ເລື່ອງກັນດີ ເຈົ້າ ເຈົ້າ. ໄປ ໄປເລາະຂາຍໂລດ. ສາວອ້ນໄດ້ກິນຢູ່ ເອີ ອ້ນນະ ເຂົາບອກວ່າມັນປຽກ ເຂົາບໍ່ເອົາ ບໍ່ລົງຕິ. ແມ່ນແຫຼະ. ລ້າງແລ້ວປຽກ ເຂົາບໍ່ເອົາ ເຂົາບໍ່ໄດ້ລ້າງ ປ້າເອີຍ ລ້າງແລ້ວເຂົາກໍອັນນັ້ນແຫຼະເນາະ ມັນກໍປຽກ ປຽກ ເຂົາແຮ່ງຕິ. ມັນບໍ່ປຽກແລ້ວ ເຮົາກໍໃຫ້ນ້ຳສະເດັດແຫ້ງ. ໂອ້ຍ ມັນປຽກ ມັນແຕກ. ມັນປຽກບໍ່? ໄປເມືອ ເມືອໄດ້ບັດນີ້ ໄປບໍ່ແມ່ນເມືອ ໄປຕໍ່ພີ່ນ້ອງເອີຍ ໄປຕໍ່ ໄປຫາ ໄປຫາປ້າແອຕໍ່. ປ້າ ລົງໄປນີ້ກໍແມ່ນເຮືອນຄົນອີກບັດນີ້. ເອີ ລົງໄປ ຂີ່ລົງໄປ ລົງໄປອີກບໍ່? ລົງໄປລຸ່ມນີ້ແຫຼະ. ຄັ້ງແລກໄດ້ມາຮອດພີ້. ໂອ້ຍ ຄັ້ງແລກ ຄັ້ງແລກ ອີ່ຫຼີໃດ໋ ມາສົ່ງນ້ຳບໍ່ຮອດພີ້ຈັກເທື່ອ. ແຕ່ກ່ອນນະ ຂ້ອຍຍັງນ້ອຍ ມາສິດປາໃນໜອງນີ້ແຫຼະກິນ ເຂົາໃຫ້ສິດ ເຂົາບໍ່ໃຫ້ຫວ່ານເດ້ ນີ້ນັ່ງງອຍກົກຂາມຫັ້ນນະ ສິດເບັດ. ເປັນໜອງໃຜລະນີ້? ໜອງລວມ ລວມໃນບ້ານນີ້ແຫຼະ. ແລ້ວເປັນຂອງໃຜດຽວນີ້? ຈອດ ຈອດ ກາຍແລ້ວນີ້. ເອີ ກາຍແລ້ວ ກາຍແລ້ວ ນັ່ງກົກປົກຢູ່ນີ້. ເຮືອນຍາຍຢູ່ນີ້ເນາະ. ເອີ ເຮືອນຈອຍ ຂ້ອຍເຫັນແຕ່ໃນຄລິບ. ເອີ ຖອດມາ ເອົາຂອງກິນມາໃຫ້. ຍາຍເພິ່ນຢູ່ຫຍັງເກາະ ເພິ່ນເວົ້າຂ້ອຍກໍບໍ່ຈື່ແໝ ອອສເຕຣເລຍບໍ ເພິ່ນວ່າ ຢູ່ຕ່າງປະເທດພີ່ນ້ອງເອີຍ. ເອີ ມີຈ້າມ ມີລູກຊີ້ນ ມີຮອດດອກຄືກັນ ສະຫຼັບກັນ ແຈ່ວກໍມີແຈ່ວເພຍ ແຈ່ວຊອດ. FC ເພິ່ນອຸດໜູນມາໃຫ້ 200 ບາດ ຂອບໃຈເພິ່ນແດ່ ປ້າແອ. ເດີ ພີ່ນ້ອງ FC ຂອບໃຈຫຼາຍໆ ອວຍພອນໃຫ້ເພິ່ນແດ່. ໃຫ້ໄດ້ໃຫ້ດີໃຫ້ມີກວ່າເກົ່າເດີ ເວົ້າກໍບໍ່ເປັນ. ເອົາມາໃຫ້ລາວ ໂດຍ ເພິ່ນໄດ້ແນວກິນແລງເນາະ. ເຮັດຫຍັງກິນຊະມື້ແລງນີ້? ບໍ່ມີ. ເອີ ພໍດີກິນຫັ້ນແຫຼະເນາະ ມື້ແລງນີ້. ອັນຂອງມາແຕ່ວັດ ໄປເຮັດວຽກຢູ່ວັດ. ເອີ ວັນອາທິດ ເອີ ເສົາ ເສົາເຂົາແຈກ. ເອີ ບໍ່ໄດ້ເຜົາຖ່ານບໍ່? ບໍ່ ໄປເອົາຄື ໄຂ່ມົດແດງມາຂາຍ. ເອີ ເຫັນຢູ່ ເພິ່ນຊື້ຊ່ອຍແດ່ວ່າ ເຮົາກໍເລາະແຍ່ແຖວເຮືອນກໍພໍໄດ້ກິນຢູ່ ເຮົາກໍໄດ້. ໄຂ່ມົດແດງນະບໍ່ໄດ້ຊື້ດອກ ຄັນແນວອື່ນຊິຊື້ນຳຢູ່. ພີ່ນ້ອງ ໃສ່ນະ ເບິ່ງກອງຖ່ານນາງຈ້ອຍພີ່ນ້ອງ ເພິ່ນຫາກະ ລາວຫາມາໄດ້ສ່ຳນີ້ພີ່ນ້ອງ ຫາມາເທື່ອລະດົ້ນສອງດົ້ນ ລາວກໍເອົາຫວດແຍ່ຄືກັນກັບເຮົາເດ້ພີ່ນ້ອງເອີຍ. ອັນນີ້ ໄປ ເຮົາກໍໄດ້ເມືອໄດ້ ຕາເວັນຊິຕົກດິນແລ້ວພີ່ນ້ອງເອີຍ. ປະຮ້ານໃຫ້ແມ່ຈີດເປັນຄົນເບິ່ງໃຫ້ ໄປ ເດີນທາງກັບເມືອກ່ອນເດີ ປ້າແອເດີ. ເອີ ເອີ. ໄປໂງ່ນະແມ່. ຕອນຍັງນ້ອຍມາຢູ່ຫຼັກ 26 ຕອນນີ້ພໍ່ລາວເຮັດວຽກຢູ່ດາວຟີ ມາຢູ່ນີ້ 2-3 ເດືອນນີ້ແຫຼະພີ່ນ້ອງເອີຍ ມາຢູ່ຫຼັກ 26 ມານັ່ງສິດເບັດນີ້ແຫຼະ ຕອນຍັງນ້ອຍກັບແມ່ນາງນຸກແດ່ ແມ່ຈີດ ແລ້ວກໍເຖົ້າເມ່ນ ເຖົ້າຕາຖຳຍັງນ້ອຍພີ່ນ້ອງເອີຍ ອຸ້ມນ້ອງເຈະນ້ອງ ເອົາຂອງກິນມາສົ່ງ ເອົາຂອງກິນມາສົ່ງ. ໄປແລ້ວພີ່ນ້ອງເອີຍ ບາດນີ້ເມືອແລ້ວ ບາດນີ້ເມືອເລີຍໄດ໋ ເດີນທາງເລີຍໄດ໋ ເມືອເລີຍເດີ. ໃຊ່ເຈົ້າ ທາງໜ້າແລ້ວໄດ້ເລາະ ມາເລີຍ. ເດີນທາງກັບພີ່ນ້ອງ ສາມພໍ່ແມ່ລູກພີ່ນ້ອງ. ເອີ ຫຼາຍເນາະເຮືອນນີ້ເນາະ ຂ້ອຍນຶກ ຂ້ອຍແນວກໍມັກຄືວ່າມັນຊິເປັນແບບຫຍັງ ເຮືອນນ້ອຍໆ ແຕ່ວ່າມັນ ເນາະ ເຮືອນຄົນເປັນໝູ່ບ້ານນີ້ ໝູ່ບ້ານເນາະ. ເອີ ເປັນໝູ່ບ້ານ ແລະ ບ້ານໃຫຍ່ ແລະ ບ້ານນາທາດ ນາທາດ ບໍ່ໄດ້ນ້ອຍນະ ບ້ານນາທາດ. ໂອເຄພີ່ນ້ອງເອີຍ ເອົາ ຄລິບນີ້ກໍລາເດີພີ່ນ້ອງເດີ ພໍ້ຄລິບໜ້າ ສະບາຍດີພີ່ນ້ອງເດີ.